ເອົາ ມື້ນີ້ກໍຊິມາອັບເດດເງິນລາງວັນແຊ້ມບານໂລກປີ 2026 ແຊ້ມປະມານ 50 ລ້ານດອນລາສະຫະລັດ ປະມານ 1,650 ລ້ານບາດ. ລອງແຊ້ມປະມານ 33 ລ້ານດອນລາສະຫະລັດ ປະມານ 1,089 ລ້ານບາດ. ອັນດັບສາມ ປະມານ 29 ລ້ານດອນລາສະຫະລັດ ອັນດັບສາມ 29 ລ້ານດອນລາສະຫະລັດ ປະມານ 957 ລ້ານບາດ. ອັນດັບສີ່ 27 ລ້ານດອນລາສະຫະລັດ ປະມານ 891 ລ້ານບາດ. ອັນດັບຫ້າຫາອັນດັບແປດ 19 ລ້ານດອນລາສະຫະລັດ ປະມານ 627 ລ້ານບາດ. ອັນດັບເກົ້າຫາ 16 15 ລ້ານດອນລາສະຫະລັດ ປະມານ 495 ລ້ານບາດເນາະ. ອັນດັບ 17 ຫາ 32 11 ລ້ານດອນລາສະຫະລັດ ປະມານ 363 ລ້ານບາດເນາະ. ອັນດັບທີ 33 ຫາ 48 ປະມານ 9 ລ້ານດອນລາສະຫະລັດ ປະມານ 297 ລ້ານບາດເນາະ. ທຸກຄົນຄິດເຫັນຈັ່ງໃດ? ຄອມເມັນກັນເຂົ້າມາ.